ໂອເຄ ສະຫວັດດີ ສະວີດັດ ສະບາຍດີ ສະບີດາຍ ປອດບານາເນາະ. ສຳລັບມື້ນີ້ກໍຄືຂ້ອຍບໍ່ຄ່ອຍໄດ້ມີເວລາ ແລະກະເກືອບຈະບໍ່ມີເວລາທີ່ຈະເຮັດຄລິບເນາະ. ຕອນນີ້ຢູ່ທີ່ຫຼວງພະບາງນະ ໂອເຄ ກໍເລີຍວ່າມາລອຍອັດຄລິບຢູ່ໃນໂຮງແຮມນີ້ເນາະ. ໂອເຄ ເພື່ອໃຫ້ນ້ອງໆ ຫຼື ໝູ່ເພື່ອນທີ່ກຳລັງສົນໃຈ ແລະ ກຳລັງຄົ້ນຫາສິ່ງທີ່ຂ້ອຍຢາກຈະບອກອອກໄປນີ້ນະ. ໂອເຄ ກໍຄືມື້ນີ້ຂ້ອຍກະຕາມຄຳຖາມທີ່ນ້ອງໆທັກຖາມກັນເຂົ້າມາເນາະ. ໂອເຄ ຖາມວ່າ ເຮົາຈະຮັບພິນເພື່ອຢືນຢັນສ້າງລາຍໄດ້ຈາກຢູທູບໄດ້ແນວໃດ ໃນເມື່ອຢູ່ລາວເຮົາບໍ່ມີຢູທູບພາດເນີ? ໂອເຄເນາະ ກໍຄືຜ່ານມາຂ້ອຍກໍອະທິບາຍແລ້ວ ແຕ່ໂຕນີ້ຂ້ອຍຈະອະທິບາຍດ້ວຍປາກເປົ່າເນາະ ອາດຈະບໍ່ເຮັດຕົວຈິງ ແຕ່ວ່າໃຫ້ແບບເຂົ້າໃຈ ແລະກະລອງໄປສຶກສາລອງເບິ່ງເນາະ ປະສົມປະສານກັນລະຫວ່າງຄົນລາວຄົນໄທເນາະ. ແຕ່ສຳລັບຂ້ອຍກໍຄືຈະມາແນະນຳຄົນລາວໂດຍສະເພາະເນາະ. ໂອເຄ ກໍຄືເມື່ອເຮົາຜ່ານທຸກຢ່າງຂອງກົດຂອງຢູທູບແລ້ວເນາະ ຂັ້ນຕອນຕໍ່ໄປຄືເຮົາຕ້ອງການທີ່ຈະສ້າງລາຍໄດ້ຈາກຢູທູບເນາະ. ແຕ່ວ່າບັນຫາຢູ່ລາວເຮົານີ້ກໍຄືຫຍັງ? ກໍຄືເມື່ອເຮົາຜ່ານແລ້ວ ສົມມຸດວ່າເນາະ ແຕ່ວ່າເຮົານີ້ບໍ່ສາມາດທີ່ຈະຮັບພິນຢືນຢັນຕົວຕົນຂອງເຮົາເນາະ. ກໍຄືຖ້າວ່າເຮົາບໍ່ໄດ້ຮັບພິນແລ້ວ ເຖິງເຈົ້າຈະມີເງິນເປັນແສນເປັນລ້ານຢູ່ໃນຢູທູບ ແຕ່ເຈົ້າກໍບໍ່ສາມາດທີ່ຈະຊຳລະ ຫຼື ເອົາເງິນນັ້ນໆໄດ້ເນາະ. ໂອເຄ ສະນັ້ນ ຄົນລາວເຮົາສ່ວນຫຼາຍຕ້ອງເຮັດຈັ່ງໃດເພື່ອໃຫ້ຜ່ານ ຫຼື ເພື່ອໃຫ້ໄດ້ພິນນັ້ນໆນະ? ກໍຄື ໜຶ່ງ ຂ້ອຍຈະແນະນຳ ຖ້າວ່າເຈົ້າສະໝັກແອັດເຊັນທຳອິດຫັ້ນ ເຈົ້າເລືອກເປັນປະເທດໄທເນາະ ຄືເຈົ້າຕ້ອງໃສ່ທີ່ຢູ່ເປັນໄທ ກໍຄືອາດຈະມີຍາດພີ່ນ້ອງ ຫຼື ໝູ່ເພື່ອນຢູ່ໄທ ນັ້ນຈະເປັນການດີ ເພື່ອວ່າເມື່ອໃດທີ່ແອັດເຊັນຂອງເຈົ້າມີເງິນ 10 ຫຼຽນຢູ່ຫັ້ນເນາະ ລະຫັດພິນເຂົາກໍຈະສົ່ງໄປຫາຕາມທີ່ເຈົ້າກຳນົດໄວ້ຢູ່ໃນແອັດເຊັນຕອນຈະຕັ້ງຄ່າທຳອິດເນາະ. ໂອເຄເນາະ ແຕ່ຖ້າວ່າບໍ່ມີຍາດພີ່ນ້ອງ ບໍ່ມີໝູ່ເພື່ອນຢູ່ໄທ ເຮັດຈັ່ງໃດ? ເຮົາກະໃສ່ເປັນປະເທດລາວເຮົາເລີຍເນາະ ເຊິ່ງວ່າໂຕໃນປະເທດລາວຫັ້ນ ມັນບໍ່ສາມາດປ່ຽນໄດ້ໂດຍເດັດຂາດເນາະ. ໂອເຄ ຖ້າເຮົາສະໝັກທຳອິດ ເຮົາເລືອກປະເທດໃດ ມັນຈະເປັນປະເທດນັ້ນໆ. ໂອເຄ ໃນທີ່ນີ້ເມື່ອເຮົາໃສ່ລາວ ຄືເຮົາໃສ່ຕົວຈິງເລີຍ ຕົວຫຍໍ້ ບ້ານຫຍັງ ບ້ານຫຍັງ ເມືອງຫຍັງຕ່າງໆ ໃສ່ຕົວຈິງເລີຍເນາະ ບໍ່ມີບັນຫາ ໃສ່ເຂົ້າໄປເນາະ. ຫຼັງຈາກທີ່ເຮົາມີເງິນແລ້ວເນາະ ຮອດຂັ້ນຕອນນັ້ນ ມັນຈະບອກວ່າໃຫ້ຂໍພິນອີກຄັ້ງ ອີ່ຫຍັງປະມານນີ້ເນາະ. ກໍຄືເຮົາສາມາດທີ່ຈະຂໍສາມເທື່ອເນາະ. ເທື່ອທີໜຶ່ງບໍ່ໄດ້ ມັນບອກວ່າອີ່ຫຍັງຈັກຢ່າງນະ ມັນຈະມີແຖບສີແດງເນາະ. ໂອເຄ ແຕ່ບໍ່ເຫັນຕົວຈິງ ອັນນີ້ອາດຈະງົງເນາະ ແຖບສີແດງນະ. ໂອເຄ ຂໍເທື່ອທີໜຶ່ງບໍ່ໄດ້ ເທື່ອທີສອງບໍ່ໄດ້ ສາມເທື່ອ ຖືວ່າບໍ່ສາມາດທີ່ຈະຂໍອີກເນາະ. ເມື່ອບໍ່ສາມາດທີ່ຈະຂໍອີກເນາະ ມັນຈະມີຫຍັງເກີດຂຶ້ນບາດນີ້? ບາງຄົນໝົດຫົນທາງທີ່ຈະເດີນຕໍ່. ຂ້ອຍກໍຄົນໜຶ່ງທີ່ວ່າໝົດເນາະ ໃນຕອນນັ້ນນະ. ຂ້ອຍກໍທັກຖາມແບບ ໂອ້ໂຫ ສຶກສາໄປເລື້ອຍໆ ກໍເລີຍວ່າ ເຂົາບອກວ່າເມື່ອເຮົາຂໍສາມເທື່ອສຳລັບຄົນລາວເຮົາເນາະ ໂອເຄ ແລ້ວມັນຈະບໍ່ໄດ້ຮັບພິນ ເພາະວ່າຢູ່ລາວເຮົາມັນບໍ່ມີຢູທູບພາດເນີ ແລ້ວມັນຈະສົ່ງລະຫັດໃຫ້ເຮົາໄດ້ຈັ່ງໃດ? ມັນບໍ່ຮູ້ທີ່ຢູ່ເຮົາເລີຍເນາະ. ໂອເຄ ເມື່ອເຮົາຂໍສາມເທື່ອແລ້ວບໍ່ໄດ້ ມັນຈະມີແຖບ ເຂົາເອີ້ນວ່າຟຸດເຕີຂອງໃນໜ້ານັ້ນໆເນາະ. ໂອເຄ ມັນຈະບອກວ່າເຈົ້າໄດ້ຂໍສາມເທື່ອແລ້ວ ບໍ່ສາມາດຂໍອີກ ແລ້ວມັນຈະມີຢູ່ລຸ່ມສຸດຂອງໜ້າເວັບໄຊນັ້ນ ຈະບອກວ່າກົດຕົວນີ້ເພື່ອຢືນຢັນຕົວຕົນຂອງເຈົ້າ ຫຼື ຢືນຢັນຫຼັກຖານເນາະ. ໂອເຄ ເມື່ອນັ້ນເຈົ້າກໍຕ້ອງ ມັນອາດຈະມີໃຫ້ຂຽນຊື່ຫຍັງນາມສະກຸນຈັກຢ່າງໃນໜ້ານັ້ນເນາະ ແລ້ວມັນກໍຈະບອກວ່າໃຫ້ເອົາໄອດີກາດ ຫຼື ຂ້ອຍຈະແນະນຳວ່າໃຫ້ເອົາພາສປອດເພື່ອແນບເຂົ້າໄປແລ້ວຢືນຢັນເນາະ. ແລະ ຫຼັງຈາກນັ້ນມັນກໍຈະຜ່ານອັດຕະໂນມັດໃຫ້ເຮົາເນາະ. ໂອເຄເນາະ ແລະ ແລ້ວເຮົາກໍຈະໄດ້ເງິນ ແລະ ສາມາດຈະສ້າງລາຍໄດ້ ແລະ ເປັນຢູທູບເບີຢ່າງເຕັມ 100% ກັນເລີຍເນາະ. ໂອເຄເນາະ ເຊິ່ງວ່າຖ້າຜູ້ໃດບໍ່ເຂົ້າໃຈໃນຂັ້ນຕອນນີ້ເນາະ ກໍຢ່າລືມຣີເຄວດເຂົ້າມາ ເພື່ອຂ້ອຍຈະອັດຄລິບ ແລະ ອະທິບາຍໄປນຳໃຫ້ມັນລະອຽດກວ່ານີ້ເນາະ. ໂອເຄ ຄິດວ່າມັນໜ້າຈະມີປະໂຫຍດບໍ່ຫຼາຍກໍໜ້ອຍກັບເພື່ອນໆ ຫຼື ນ້ອງໆ ທີ່ສົນໃຈໃນເລື່ອງຂອງຢູທູບເນາະ. ໂອເຄ ຢ່າລືມກົດໄລ ກົດແຊ ແລະ ກົດຊັບສະໄຄຣບ໌ຊ່ອງປອນບັນນາ ອາດຈະມີສາລະເລັກນ້ອຍ ແລະ ສ່ວນຫຼາຍອາດຈະເປັນເອັນເຕີເທນເມັນຈະຫຼາຍກວ່າເນາະ. ໂອເຄ ແຕ່ວ່າຜູ້ໃດທີ່ຢາກຮຽນຮູ້ ບໍ່ວ່າຈະເປັນການຕັດຕໍ່ພາບ, ສຽງ ແລະ ວິດີໂອ ຫຼື ໄປຮອດເຖິງຂັ້ນຕອນການຖ່າຍພາບ, ທັກສະການຂຽນເວັບໄຊເນາະ ກໍສາມາດທີ່ຈະຣີເຄວດໄດ້ເນາະ. ໂອເຄ ເພາະວ່າຂ້ອຍຈົບໄອທີມາ ແລະ ກໍຈົບການພັດທະນາເວັບໄຊ ແຕ່ປັດຈຸບັນນີ້ບໍ່ໄດ້ເຮັດເວັບໄຊເນາະ. ສະນັ້ນຂ້ອຍຕ້ອງຢາກຈະເອົາຄວາມຮູ້ໂຕນີ້ໄປເຜີຍແຜ່ໃຫ້ຄົນອື່ນຕໍ່ເນາະ. ແລະ ກະມີອີກຊ່ອງໜຶ່ງຂອງຂ້ອຍ ກໍຄືຈະເປັນຊ່ອງບານາໂປຣດັກຊັນເນາະ. ໂອເຄ ຄືຂ້ອຍອາດຈະໄປຖ່າຍລະຄອນສັ້ນ ຫຼື ອາດຈະເປັນລະຄອນຍາວ ຫຼື ອີ່ຫຍັງຕ່າງໆ ທີ່ມີສາລະແດ່ ຂ້ອຍກະຈະລົງໄປຫັ້ນເນາະ. ໂອເຄ ແຕ່ວ່າຊ່ອງນີ້ຂ້ອຍຈະຫັນໄປເຮັດໃນເລື່ອງຂອງຄວາມຮູ້ແດ່ເນາະ ຄິດວ່າຄົນໜ້າຈະສົນໃຈຫຼາຍກວ່າເນາະ. ໂອເຄ ສຳລັບຄລິບນີ້ກະຢ່າລືມເອົາໄວ້ສ່ຳນີ້ສາກ່ອນເນາະ.